ຂະໜາດອອກຈາກຄອມມິວນິດມານີ້ນະ ມາຄ້າມາຂາຍຜູ້ດຽວນີ້ກໍຍັງລວຍພໍແຮງແລ້ວ ຍັງແຂງແລ້ວ. ຖ້າມັນຮ່ວມມືກັບອາເມລິກາ ປະໂທ້ ປະເທດຣັດເຊຍນີ້ນະ ປະເທດໄກບໍ່ໄດ້. ອາເມລິກາໄປເຮັດແມັກໂດນັລ ອາເມລິກາໄປເຮັດນັ້ນເຮັດນີ້ ເຂົາໄປລົງທຶນ ແລະ ຈີນຄືກັນ. ຢ່າໄປຕິວ່າອາເມລິການີ້ເຂົາບໍ່ດີເດີ້. ອາເມລິການີ້ເຂົາຍອມຂົນທະຫານຈາກເຢຍລະມັນກັບຄືນໄປຣັດເຊຍ ເຂົາກໍຈ່າຍໃຫ້ 10,000 ລ້ານ. ເຈົ້າບໍ່ມີເຂົ້າກິນ ເຂົາກໍເອົາໄປໃຫ້, ເຈົ້າອຶດອາຫານ ເຂົາກໍເອົາໄປໃຫ້, ເຂົາໄປເປີດການຄ້າການຂາຍລົງທຶນໃນບ້ານເຈົ້າ, ທັງຝຣັ່ງ ທັງຢູໂຣບ ທັງອັງກິດ ທັງຜູ້ໃດກໍໄປ, ແຕ່ເຈົ້ານະເປັນປໍລະປັກ ເຂົາຈັ່ງຄ່ອຍລົງໂທດ. ເຈົ້າຕ້ອງເບິ່ງເຫດຜົນກ່ອນນະ, ເບິ່ງເຫດຜົນກ່ອນ. ເພາະວ່າຂ່າວຊື້ຈ້າງ ເຂົາຂາຍຂ່າວ ເຂົາຂາຍຂ່າວ ເຂົາກິນຂາຍຂ່າວ. ເລື່ອງຈິງເປັນອີກເລື່ອງໜຶ່ງນະ. ມາບາດນີ້ຈະມາເລົ່ານິທານກ່ອນເດີ້ ບາດນີ້ເລົ່ານິທານຄວາມຈິງເດ້. ນິທານເມືອງໂປຣກອບ. ໃນດິນແດນໂປຣກອບ ໃນດິນແດນໂດແນັດ ໃນດິນແດນຊາປໍຣິເຊຍ ເຄີເຊັນ ແລະ ດິນແດນລູຮັນ ເປັນດິນແດນທີ່ຮັ່ງມີສົມບູນມະຫາສານ, ຢູ່ໃນພື້ນດິນນັ້ນມີຊັບສິນມະຫາສານ. ແມ່ນຫຍັງ ອັນ ອົງອາດວ່າສຽງຄືວ່າງຽບໄປແລ້ວ? ບໍ່ແມ່ນງຽບໃດ໋ ຟັງຄັກໆ ເພາະວ່າລາງເທື່ອຂ້ອຍກະໂຈະ ຫັນໃຈໜ້ອຍໜຶ່ງເນາະ ໃຈມັນອອກໄປຕາດໆ ຕ້ອງຫັນໃຈໜ້ອຍໜຶ່ງເດ້. ເພາະວ່າຊິອອກຂ່າວກໍຕ້ອງຫັນໃຈເດ້. ຟັງເດີ້ ນິທານ ແຕ່ນິທານຈິງ ນິທານຈິງ ຟັງດີໆ ຢ່າຟ້າວຜິບຫູຜິບຕາ. ໃນພື້ນດິນຂອງໂປຣກອບ ໃນພື້ນດິນຂອງໂດແນັດ ຢູ່ໃນພື້ນດິນນັ້ນເຕັມໄປດ້ວຍແຮ່ໂລຫະທາດ ລີທຽມ ມີລີທຽມ ມີມາເນຊຽມ ມີແຣເອີດ ມີທຸກຢ່າງ ຫຼາຍໆພັນລ້ານໂຕນ. ເປັນຫຍັງຣັດເຊຍຈຶ່ງຢາກໄດ້? ເພາະວ່າຊັບສົມບັດມະຫາສານ ຕອນນີ້ເຂົາຍາດກັນ. ຖ້າຣັດເຊຍໄດ້ ແປວ່າໃຫຍ່ກວ່າຈີນ ເກັ່ງກວ່າຈີນ. ນ້ຳມັນກໍຢູ່ຫັ້ນ ແກັສກໍຢູ່ຫັ້ນ ໃນດິນແດນອັນນັ້ນ. ເຫັນບໍ່? ຣັດເຊຍຈັ່ງຢາກຍຶດເອົາ ແມ່ນຍຸດທະສາດທາງການຄ້າ ແລະ ເສດຖະກິດການເມືອງ ແລະ ພະລັງງານນະ. ບັດນີ້ ໂປຕີນວ່າຈະກ່ອນເຂົ້າໜາວ ວາງແຜນເດ້ ນິທານເລື່ອງນີ້ນະ ວາງແຜນຄັກແນ່ ເອົາທະຫານມາ 170,000 ຄົນ ຕີເຂົ້າມາ. ຢູເຄຣນກໍເຫັນແລ້ວວ່າຊິມາ ດັ່ງນັ້ນຈຶ່ງປຶກສາກັບອັງກິດ ປຶກສາກັບນາໂຕ ປຶກສາກັບອາເມລິກາ ຈະເຮັດແບບໃດ? ຢ່າປະເຊີນໜ້າ ຢ່າປະເຊີນໜ້າ ໃຫ້ເຈົ້າຕຽມຂຸມຫຼົບໄພໄວ້ໃຕ້ດິນ ຂຸດໃຕ້ດິນ ເອົາທໍ່ມາຂຸດໃຕ້ດິນ 1 ກິໂລແມັດ ຢູ່ໃນເມືອງໂປຣກອບໃຕ້ດິນ ລົງໄປໃຕ້ດິນ 5 ແມັດ 10 ແມັດລົງຢູ່ພື້ນ ມີຫ້ອງຜ່າຕັດ ມີຈັກໄຟຟ້າ ມີນ້ຳມັນ ມີລູກກະປືນ ມີອາຫານການກິນຕຽມໄວ້ກຸ້ມ 1 ເດືອນ. ຢ່າປະເຊີນໜ້າໂດຍຕົງ ຢ່າໄປທາງພື້ນດິນນີ້ ຢ່າໄປປະເຊີນໜ້າ. ອັງກິດກໍບອກ ຜູ້ໃດກໍບອກ ແລະ ນັກຊ່ຽວຊານຂອງທະຫານພວກອາຊອບກໍເວົ້າ ຕົກລົງກັນແລ້ວ. ເຂົາກະຕີເຕາະໄວ້ ໄປລັດຍິງລົດໄປທາງຫຼັງພຸ້ນ ອ້ອມໄປທາງຫຼັງ ເອົາປືນສະໄນເປີໄປຍິງລົດມໍເຕີໄຊມັນ ເອົາບາຊູກາ ເອົາຈາເວລິນໄປຍິງລົດຖັງມັນ ທຳລາຍເທື່ອລະຄັນສອງຄັນ ທຳລາຍໄປເລື້ອຍໆ ກີດກັນໄວ້ເລື້ອຍ ເຕະແຂ້ງເຕະຂາໄວ້ເລື້ອຍໆ ຈາກພຸ້ນລະ ທາງຫຼັງມັນພຸ້ນ ແລ້ວກໍປືນໄຮມາຍິງໄປຖະຫຼົ່ມ ຕໍ່ສູ້ດັນມາເປັນເດືອນເປັນປີມາແລ້ວ. ກ່ອນມັນຊິມາຫັ້ນນະ ມັນກໍບໍ່ສູ້ແຫຼະ ມັນມາເອົາຫຼາຍເດ້ ຖອຍມາເລື້ອຍໆ ຖອຍເຂົ້າແທັກຕິກ ຖອຍແບບແທັກຕິກ ຖອຍມາ ຖອຍມາ ແລ້ວກໍແຍກອອກໄປທາງຂ້າງ ແລ້ວກໍກັບຄືນໄປທາງຫຼັງ ໄປລັດຫຼັງມັນພຸ້ນ ຮັບອາຫານການກິນ ເອົາເຮລິຄອບເຕີມາສົ່ງອາຫານ ແລ້ວກໍລັກໄປທາງຫຼັງມັນ ປິດລ້ອມທາງຫຼັງ ຕີທາງຫຼັງເດ້. ຟັງເດີ້ ນິທານເລື່ອງນີ້ເດ້ ນິທານເລື່ອງ ນິທານເລົ່າ ນິທານນັ້ນເປັນເລື່ອງຈິງ. ຫຼັງຈາກນັ້ນແລ້ວພີ່ນ້ອງ ໜີຈາກໂປກອບ ເຮັດພ່າຍແພ້ ເຮັດພ່າຍແພ້ດື້ໆນີ້. ຣັດເຊຍກໍດີອົກດີໃຈ ຂຽນຈົດໝາຍໄປຫາລູກຫາເມຍທະຫານ ຂຽນໄປຫາເຈົ້ານາຍ ລາຍງານໄປບອກວ່າ ແຕກແລ້ວໂປກອບ ດຽວນີ້ພວກເຮົາປິດລ້ອມເມືອງໂປກອບແລ້ວ. ຂ່າວພວກຝຣັ່ງເສດ, ຂ່າວພວກເສລີ, ຂ່າວພວກລາວ, ພວກໄທທົ່ວໂລກ, ໃນປະເທດຈີນກໍຕາມ, ຂ່າວວ່າຢູເຄຣນແຕກແລ້ວ, ຖືກປິດລ້ອມເປັນຫຼາຍໝື່ນຄົນ, ງ່າມກະປູໜີບເຂົ້າໄປແລ້ວ. ແຕ່ທະຫານຢູເຄຣນນັ້ນ ເຂົາບໍ່ໄດ້ຢູ່ໃນຫັ້ນ, ເຂົາຖອຍ, ພາກັນຖອຍໄປ, ເຂົາຖອຍໄປແລ້ວ, ຈົ່ງໄວ້ປະມານ ໃນເມືອງໂປກອບ ຈົ່ງໄວ້ປະມານ 150 ຄົນປະ ປະມານນັ້ນແຫຼະ, ແຕ່ຢູ່ໃຕ້ດິນ. ຕຽມອາວຸດທຸກຊະນິດ, ຫ້າງລະເບີດໄວ້, ຫ້າງ C4 ໄວ້. ທະຫານຣັດເຊຍຊິມາປິດລ້ອມຄ້າຍໂຕນັ້ນ ແລະ ເອົາທຸງໄປປັກໄວ້ຫຼອກຣັດເຊຍ. ທະຫານຣັດເຊຍມາກັບກອງພົນໜຶ່ງ, ກອງພົນໜຶ່ງກໍປະມານ, ກອງພົນນ້ອຍນີ້ກໍປະມານ 1000 ກວ່າຄົນເນາະ. 1000 ຄົນ ປະມານສີ່ຫ້າກອງຮ້ອຍເດ້ ກອງພົນມັນນັ້ນນະ. ມາ ລົດຖັງນີ້ປະມານ 60 ຄັນ. ແມ່ນແລ້ວ ຖືກຕ້ອງ. ທ່ານເຄຊີຮູ້ຈັກໄດ໋ນີ້, ທ່ານນີ້ເປັນທະຫານໄດ໋ນີ້, ເບິ່ງນີ້ ຮູ້ຈັກໄດ໋ນີ້ນະ. Ukraine Special Force was left behind to attack Russian force from behind. ເຫັນບໍ່? ຕີອ້ອມທາງຂ້າງ, ຕີອ້ອມທາງຂ້າງ. ໂອ້ ຜູ້ນີ້ຮູ້ຈັກເນາະ. ທ່ານເຄຊີນີ້ຮູ້ຈັກໄດ໋ເລື່ອງທະຫານນີ້ນະ. ຫຼັງຈາກນັ້ນແລ້ວ ລົງໄປຢູ່ໃນຮູຫັ້ນນະ, ລົງໄປຢູ່ໃນທູນໍຫັ້ນນະ, ລົງໄປຢູ່ໃນພື້ນດິນຫັ້ນນະ 3 ອາທິດ. ເວລາເຂົາຕີກັນແມ່ນຫຍັງກໍຕາມ ກິນຢູ່ຫັ້ນ, ຜ່າຕັດຢູ່ຫັ້ນ, ແລ້ວກໍປິ່ນປົວຄົນຢູ່ຫັ້ນ, ເອົາເຈັບກໍລົງໄປປົວກັນຢູ່ຫັ້ນຊົ່ວຄາວ. ຢາກໍມີ, ການກິນກໍມີ, ນ້ຳກໍຕຽມໄວ້ປະມານ 3 ອາທິດ, ລູກປືນຄືກັນ, ໄຟຟ້າແມ່ນຫຍັງຕຽມຄົບ. ການສື່ສານ, ການພົວພັນຝັງດິນເບິດ, ບໍ່ໃຫ້ເຫັນທາງເທິງ, ບໍ່ໃຫ້ມີຫຍັງ, ວາງລະເບີດໄວ້. ຣັດເຊຍມາແລ້ວກໍປິດລ້ອມໂລດ, ເອົາທະຫານກອງພົນໜຶ່ງມາປິດລ້ອມ. ລໍຖ້າປະມານມື້ໜຶ່ງມື້ເຄິ່ງ, ຣັດເຊຍກໍປະກາດໂລດວ່າຢຸດ, ຈະຍອມຫຼືບໍ່ຍອມ? ປະກາດອອກມາ ໃຊ້ກະຈາຍສຽງວ່າ ຈະຍອມຫຼືບໍ່ຍອມ? ຖ້າບໍ່ຍອມກໍຈັບຕາຍ, ຖ້າຍອມກໍຈັບເປັນ. ບໍ່ມີສຽງຕອບ, ເພາະວ່າຢູເຄຣນຢູ່ໃຕ້ດິນພຸ້ນ ຟັງຢູ່, ຟັງຢູ່ແຕ່ບໍ່ຫຍັງ, ເພາະວ່າກ້ອງສ່ອງເບິ່ງຢູ່ເດ້. ພວກກອງທັບໂດຣນກໍຢູ່ໄກໄປອີກ, ປືນໃຫຍ່ກໍຢູ່ໄກໄປອີກ, ບໍ່ທັນຍິງທາງນັ້ນ ກໍເສີຍໆກ່ອນ. ບາດນີ້ເຮລິຄອບເຕີ ມິກ F-16 ຕຽມໄວ້ຢູ່, ຕຽມໄວ້ສອຍ, ຕຽມໄວ້ ລາຍງານໄວ້. ຜູ້ໃດກະໃຈຈົດໃຈຈ່ອຢູ່ໃນໂປຣກຣອບຫັ້ນນະ ວ່າຊິເສຍຫຼືບໍ່ເສຍນະ. ຂ່າວໂລກກໍເປັນຕາຕົກໃຈ. ເຮົາຟັງຂ່າວໂຕໃດ ຂ້າພະເຈົ້າຈົນບໍ່ຢາກເບິ່ງ. ຄັນວ່າໂປຣກຣອບຊິເສຍແລ້ວ ບໍ່ຢາກເບິ່ງ ຂ້າພະເຈົ້ານີ້ນະ. ເພາະວ່າຊັງຣັດເຊຍແຮງ. ມັນຊິເປັນແບບໃດ? ນ້ອຍອົກນ້ອຍໃຈ, ນ້ອຍໃຈຮອດອີຕາທຳພຸ້ນແຫຼະ. ອີຕາທຳເປັນຫຍັງບໍ່ຊ່ອຍເຂົາ? ນ້ອຍໃຈຢູ່ໃດ໋. ຕາຕາຣາ ຟັງເດີເຈົ້າ, ຟັງເດີເຈົ້າ. ບາດນີ້ພີ່ນ້ອງ ນິທານເລື່ອງນີ້ ເຂົ້າໄປເລີຍ, ເຂົ້າໄປຮອດບ່ອນເພິ່ນກ່າວວ່າເຂົ້າມາໃນວົງລ້ອມເຂົາເລີຍເນາະ, ບ່ອນເຂົາວາງລະເບີດໄວ້, ດິນ C4 ເຂົາຕຽມແລ້ວເນາະ ພີ່ນ້ອງ. ເວົ້າກັນສາຍ ໜຶ່ງ ສອງ ສາມ ຄຳສັ່ງປະຕິບັດ ຕູມ! ລົດຖັງ ລົດຫຸ້ມເກາະ ຄົນຟົ້ງຂຶ້ນກະຈຸກກະຈາຍ, ຕູມພຸ້ນ ຕູມພີ້ ຕູມພຸ້ນ ຕູມພີ້. ທະຫານຣັດເຊຍ ມັນເກີດຫຍັງຂຶ້ນ? ມັນເກີດຫຍັງຂຶ້ນ? ແລ່ນໄປທາງນີ້ຂາຫັກ, ແລ່ນໄປທາງນັ້ນຄໍຂາດນະ. ບາດນີ້ໂທດ ຮຸນແຮງໃດ໋. ແລ່ນໄປເບິ່ງລົດຖັງກໍຕົກນ້ຳຮ່ອງເບິດ ປີ້ນເບິດ. ອ້າວ ແມ່ນຫຍັງໂດນ ແພນິກແລ້ວບາດນີ້ນະ. ສະບາຍດີວຽງໄຊ ແພນິກ. ທະຫານຣັດເຊຍແພນິກແລ້ວບາດນີ້. ແພນິກກໍໝາຍຄວາມປານິເກຫັ້ນແຫຼ້ວ, ແບບຕົກອົກຕົກໃຈ ບໍ່ຈັກມືດ, ຍິງໄປທົ່ວທີບແລ້ວບາດນີ້. ຈັບປືນຂຶ້ນມາຍິງໄປທົ່ວທີບ ຕຸກ ກະວ່າມັນມຸ່ນຂະໜາດນັ້ນແລ້ວ ມັນບໍ່ເຫັນຮຸ່ງເດ້ບາດນີ້ນະ. ທະຫານຢູເຄຣນ ທະຫານຣັດເຊຍນະ ເຂົາຮ້ອງວ່າຕາຖົ່ວແລ້ວ ບໍ່ຮູ້ຈັກວ່າຢູ່ໃສສັດຕູ. ຜີນີ້ມັນຂຶ້ນມາແຕ່ໃສນີ້ ມັນຕູມແບບນີ້ນະ. ແປັບດຽວ 5 ນາທີ ຄະນະຜູ້ບັນຊາການຂອງທະຫານ 100 ກວ່າຄົນນັ້ນ ສັ່ງການ ສະບາຍດີບຸນສາ ສັ່ງການວ່າໃຫ້ພວກເຈົ້າອອກໄປເລີຍ, ອອກທຸກທູເນີ ອອກຈາກນີ້ ອອກໄປລົບ ຈຸລະ 10 ຄົນ ຈຸລະແປດຄົນ. B-40 ອອກໄປ, ບາຊູກາອອກໄປ, ປືນເລັກນ້ອຍຍິງອອກໄປ, ສາມສີ່ຈຸດອອກໄປ, ຕີທາງໜ້າ ຕີທາງຫຼັງ ລ້ອມໜ້າ ລ້ອມຫຼັງ, ມາທາງຫຼັງໄດ໋ດຽວນີ້, ອອກໄປທາງຫຼັງພຸ້ນນະ. ຟາດທາງຫຼັງພຸ້ນ. ເອົ້າ ມັນຍັງມາທາງນັ້ນບາດນີ້, ໜ້ອຍປຸ້ນມາທາງນັ້ນ ໜ້ອຍປຸ້ນມາທາງພຸ້ນ. ເອົ້າ ແມ່ນຫຍັງບາດນີ້? ຈຸໜຶ່ງອອກມາພໍດີມາເຈີທະຫານຣັດເຊຍມີແປດຄົນ ບາດເຈັບຢູ່ນີ້ນະ. ອອກມາປຶບ ພໍດີຣັດເຊຍເຈີກັນ ມັນປະເຊີນໜ້າ ຟາດກັນ ພໍດີລູກປືນເຂົ້າຊ່ວງນີ້ ໃສ່ລຸໝໍນີ້ນະ. ແລະມີອີກຈຸໜຶ່ງອີກ ເສຍໄປອີກ 10 ຄົນ ຕາຍທັງໝົດ 11 ຄົນ ບາດເຈັບ 10 ກວ່າຄົນ ທະຫານຢູເຄຣນ. ແຕ່ວ່າທະຫານຣັດເຊຍແຕກທັບພີ່ນ້ອງ ຖິ້ມເບິດ ປືນຜາໜ້າກະບອກ ລົດຖັງລົດຊາຖິ້ມເບິດ ຖອຍໄປບໍ່ໄດ້. ຮ້ອງໂອດໂຄຄານ ຍອມຈຳນົນ 30 ກວ່າຄົນ ຕາຍ 60 ກວ່າຄົນ ບາດເຈັບອີກນັບເປັນຮ້ອຍ ແຕກສະນະໂມ ຖິ້ມປືນແລ້ວແລ່ນ. ທະຫານຣັດເຊຍຖິ້ມປືນແລ້ວແລ່ນ ອັນຜູ້ທີ່ວ່າປິດລ້ອມໝູ່ຫັ້ນນະ. ແລ້ວທະຫານ 100 ກວ່າຄົນ ຕີຄົນກອງພົນໜຶ່ງ ເຈົ້າຄິດເອົາເບິ່ງ. ຂ່າວທະໂລກຕາເວັນຕົກນີ້ ຫາກະມາຂ່າວມື້ວານນີ້. ຂ້າພະເຈົ້າເລົ່ານິທານ ແຕ່ເປັນຂ່າວຈິງພີ່ນ້ອງ. ເປັນບົດຮຽນຂອງນາໂຕ ເປັນບົດຮຽນຂອງຢູໂຣບ ເປັນບົດຮຽນຂອງອາເມລິກາ ເອົາກັນມາຕີຂ່າວແຜ່ສະພັດພີ່ນ້ອງ ເລື່ອງວາງແຜນຂອງຢູເຄຣນ. ແລ້ວບາດນີ້ ທະຫານທີ່ຕີໄຊຊະນະທີ່ເຂົາແຕກໄປແລ້ວ ເຈົ້ານາຍບອກວ່າບໍ່ຕ້ອງໄລ່ຕາມ ໃຫ້ມັນໄປໂລດ ໃຫ້ມັນແກ່ກັນໄປ ມັນແລ່ນໄປ ແລ່ນໄປ ແລ້ວໃຊ້ປືນໃຫຍ່ຍິງໄລ່ເອົາ ບໍ່ຕ້ອງໄປໄລ່ຂ້າ ບໍ່ຕ້ອງໄປຊ້ຳ ຍິງປືນໃຫຍ່ກັບໂດຣນໄລ່ຈັດການເອົາ. ພວກທີ່ຫາມກັນໄປກໍຖິ້ມກັນ ເອົາລໍ້ ເອົາຊຸກໃສ່ລໍ້ໄປ ພວກທ່ານເຫັນບໍ່ໃນວິດີໂອນະ ຊຸກໃສ່ລໍ້ໄປ ໃສ່ບຣູແອັດໄປນີ້ນະ ເຫັນໂດຣນມາກໍຖິ້ມລໍ້ ໝໍນັ້ນກໍຕົກລົງໄປຫັ້ນ ຜູ້ບາດເຈັບຫັ້ນນະ. ນິທານເລື່ອງນີ້ກໍມ່ວນເດ້ພີ່ນ້ອງ. ຫຼັງຈາກນັ້ນແລ້ວ ບາດນີ້ພວກທີ່ເຂົາຕຽມການ ເຂົາຖອຍໄວ້ກ່ອນ ເຂົາໄປພັກຜ່ອນສອງສາມມື້ ແລ້ວເຂົາໄປນອນພັກຜ່ອນ ເຂົາກິນເຂົ້າກິນນ້ຳອີ່ມ ເຂົາໄລ່ລ່າເດ້ບາດນີ້ພີ່ນ້ອງ ໄລ່ລ່າ ໄລ່ລ່າພວກທະຫານຣັດເຊຍ ປົດປ່ອຍໂດເນັດພີ່ນ້ອງ. ປະຊາຊົນຕຽມຮັບຕ້ອນ ເຊເລັນສກີ ເຊເລບເຣດຢູ່ໂດເນັດພີ່ນ້ອງ. ເມືອງໂດເນັດຖືກປົດປ່ອຍພີ່ນ້ອງ. ຢູເຄຣນຍຶດໄດ້ ທະຫານຣັດເຊຍເຕະແຕກທັບພີ່ນ້ອງ. ແລ້ວບາດນີ້ ຂ້າພະເຈົ້າຝັນວ່າ ຝັນວ່າຢູເຄຣນໃຊ້ຟລາມິງໂກຖະຫຼົ່ມໄປທຸກເມືອງທຸກບ່ອນ ສາງນ້ຳມັນ ທ່າເຮືອ ຣອສຕອບອອນດອນບໍ ຢູ່ໃສ ຊາໂປຣິເຊຍບໍ ແບນກຣອດບໍ ມອສກູບໍ ພີ່ນ້ອງ ເບິດເລີຍພີ່ນ້ອງ 1400 ກິໂລແມັດກໍບໍ່ເຫຼືອ. ໄຟໄໝ້ ເປັນທະເລເພີງໄປທຸກບ່ອນທຸກທີ່. ປູຕິນແພນິກບາດນີ້ ຊິເຮັດຈັ່ງໃດບາດນີ້ນະ? ແລ້ວ S-400 S-300 ກໍບໍ່ເກີດປະໂຫຍດ. ປ່ອຍໃຫ້ທ້ອງຟ້າຂອງຣັດເຊຍໂປດໂປ່ງເລີຍ. ຢູເຄຣນເອົາຍົນເຂົ້າໄປບິນໄດ້ເສີຍ ໄລ່ຍິງເສີຍ ຍິງເຈແດມ ຍິງຕໍຣັສ. ແລ້ວກໍອາເມລິກາສົ່ງໂທມາຮອກໃຫ້ອີກພີ່ນ້ອງ, ແຕ່ວ່າບໍ່ທັນໄດ້ໃຊ້ໃດ ບໍ່ທັນໄດ້ໃຊ້ ໃຊ້ເຈແດມ ໃຊ້ອັນນີ້ແຫຼະ ຕໍຣັສ ກັບໃຊ້ອັນ ໃຊ້ປືນໃຫຍ່ ແລ້ວກໍໃຊ້ອັນຟລາມິງໂກຂອງອັນຢູເຄຣນເອງ. ຣັດເຊຍດຽວນີ້ມືດ ດຽວນີ້ເມືອງມືດ ອິນເຕີເນັດກໍຕັດ ບໍ່ມີອິນເຕີເນັດ ປະຊາຊົນກໍລຳບາກ ທະຫານກໍຜິດກັນ ຄົນກໍຜິດກັນ ຖຽງກັນ ຕຳຫຼວດກໍແຕກທັບ ບໍ່ເຮັດວຽກ ຕຳຫຼວດກໍໄດ້. ປູຕິນດຽວນີ້ຢູ່ໃນຂັ້ນທີ່ວ່າແພນິກແລ້ວ. ຂ້າພະເຈົ້າຝັນອີກວ່າ ຣັດເຊຍພ່າຍແພ້ແລ້ວ ຢູ່ບໍ່ຢູ່ນາຍລາຣອບບາດນີ້ນະ ຮູ້ຈັກວ່າເສຍທ່າແລ້ວດຽວນີ້ນະ ໄປບໍ່ໄດ້ແລ້ວ ຖືກລົງໂທດແລ້ວ ເສດຖະກິດກໍບໍ່ດີ ອີ່ຫຍັງກໍບໍ່ດີ ຜູ້ໃດກໍແຕກໜີຈາກເບິດ ເພື່ອນໃກ້ໆກໍໜີຈາກ. ໂທໄປຫາຕຸກີ ໂທມາຫາໂຣບິໂກ ມາໂກ ໂຣບິໂອ ບາດນີ້ ຂໍເຈລະຈາ ຂໍພົບ. ໂທໄປຫາຢູເຄຣນ ຢູເຄຣນວ່າ ຂ້ອຍບໍ່ໄດ້ຍິນ ຂ້ອຍບໍ່ໄດ້ຍິນ ຂ້ອຍຝັນ ຂ້ອຍບໍ່ໄດ້ຍິນ. ສະບາຍດີສະຫາຍຄຳ. ເຊເລັນສກີບອກວ່າ ຮະ ຄືວ່າຢາກໄດ້ສັນຕິພາບບາດນີ້. ເຊເລັນສກີໄດ້ເວົ້າໃດ ຂ້າພະເຈົ້າຝັນວ່າຈັ່ງຊີ້ໃດ ຝັນວ່າເຊເລັນສກີວ່າ ຄືຢາກໄດ້ສັນຕິພາບ ຈິງໃຈຢູ່ບໍ່? ເຊເລັນສກີຖາມ. ຮະ ບໍ່ໄດ້ຍິນນະ ເປັນແນວໃດ? ບໍ່ໄດ້ຍິນ ຂ້ອຍບໍ່ໄດ້ຍິນ. ເປັນແນວໃດ ເຈົ້າຢາກໄດ້ສັນຕິພາບບໍ່? ລາຣອບ ເຈົ້າໄດ້ສັນຕິພາບບໍ່? ໂປ້ຕີນໜ້າແຫຼ້ໜ້າຂວັນແຫຼະ ໜ້າລີໜ້າສິວແລ້ວບາດນີ້.